ເອົາ ພີ່ນ້ອງເອີຍ ເປີດພາບມາມື້ນີ້ກະມາພ້ອມກັບກ່ອງໃຫຍ່ໆ ຄົນນ້ອຍເຮົາກະປວດຢາກແກະ. ນຸນ ນຸນຮູ້ບໍ່ກ່ອງຫຍັງ? ກ່ອງຫຍັງ ທາຍໄໝ? ຂີ້ຍຸນເລີຍ. ຂີ້ຍຸນເລີຍ ກ່ອງຂີ້ຍຸນມາ. ໃຜບອກມືສີເອົາໄປຊິລູກ ເບິ່ງ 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 ເອົາ ຕ້ອງເອົາຄັດເຕີນີ້ລູກ. ເອົາຄັດເຕີ. ດຽວໆ ສະບາຍດີປ້າລຸງກ່ອນ ສະບາຍດີປ້າລຸງກ່ອນ. ສະບາຍດີປ້າ ເອົາໃໝ່ ເອົາໃໝ່. ສະບາຍດີປ້າລຸງ. ໂດຍ ໂດຍ ສະບາຍດີປ້າລຸງ. ມື້ນີ້ວັນທີຫຍັງມື້ນີ້? ວັນທີ 24. 24. ຍັງອີກຈັກມື້ວ່າວັນເກີດນຸນ? ຍັງອີກເດືອນໜຶ່ງ. ຮອດບໍ່? ຮອດຢູ່ ເດືອນ 10 ເດ້. ອັນນີ້ເດືອນ 10 ວັນທີ 3 ວັນທີ 3 ກໍຮອດແລ້ວ ວັນທີ 3 ເດືອນ 11 ກໍຮອດ. ມາພີ່ນ້ອງເອີຍ ເບິ່ງ ເບິ່ງ ນີ້ນຸນຕ້ອງນັ່ງ ມານັ່ງຢູ່ໃສ ມານັ່ງຖ້າເບິ່ງນຳພໍ່ນີ້ ໃຜຊິມານັ່ງຕັກພໍ່ ພໍ່ກໍ ວັນທີ 24 ວັນທີ 25 ວັນເສົາ ວັນທີ 25. ຈັກນຳເດ້ ເບິ່ງ ເບິ່ງ ໂອ້ຍ ເບິ່ງ ເບິ່ງ ດົນໆໄດ້ ດົນໆເທື່ອເພິ່ນຊິໄດ້ເຂົ້າກ້ອງນຳນີ້ ຄົນນ້ອຍເຮົານີ້ເນາະ. ສອງນິ້ວ. ຍັງສອງນິ້ວ. ຄືຕື່ນເຕັ້ນແທ້ມື້ນີ້ເນາະ. ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີ. ສະບາຍດີເດີ. ເພິ່ນເບິ່ງຢູ່ເດ້ຫາ ນັ່ງ ນີ້ມານັ່ງຢູ່ຂ້າງນີ້ ມານັ່ງຕັກພໍ່ ພໍ່ກໍເປີດບໍ່ໄດ້ແລ້ວ. ບອກພໍ່ລຸງແມ່ນີ້ວ່າກ່ອງນີ້ມາແຕ່ໃສນີ້? ກ່ອງນີ້ມາແຕ່ໃສ? ກ່ອງຂີ້ຍຸນ. ຂີ້ຍຸນມາ. ເບິ່ງ ເບິ່ງ ສີອອກໂລດ ສີອອກ ສີອອກ. ຄືມີເຈ້ຍນຳນີ້ເນາະ. ມື້ນີ້ເຮົາກໍມີເຄື່ອງມາຈາກຕ່າງປະເທດອີກຄືເກົ່າພີ່ນ້ອງເອີຍເນາະ. ໂອ້ ຄ່າຝາກພີ່ນ້ອງເອີຍ. ພໍ່ອ່ານດູນີ້. ພໍ່ອ່ານບໍ່ເປັນພາສາອັງກິດເລີຍລູກ. ພໍ່ອ່ານບໍ່ເປັນພາສາອັງກິດນະ. ບໍ່ ຂຽນໃສ່. ນຸນຕ້ອງຮຽນເກັ່ງໆ ອ່ານພາສາອັງກິດນະໄດ້ເດີ. ຂຽນໃສ່ບໍ່ໄດ້ຫວາ? ບໍ່ໄດ້ໂດດ. 161 ດອນພີ່ນ້ອງເອີຍເນາະ. 161 ດອນ. ນ້ຳໜັກນີ້ແມ່ນ 75 ກິໂລ. 75 ກິໂລ. ເຮີ້ຍ 7 ໂລເຄິ່ງເນາະ ກະແມ່ນແຫຼະເນາະ. 75 ກິໂລ 7 ໂລເຄິ່ງພີ່ນ້ອງເອີຍເນາະ. ໂອ້ຍ ເອົາ ພີ່ນ້ອງເອີຍ ເຄື່ອງອັນນີ້ກະດຽວເຮົາແກະອອກມາເບິ່ງກ່ອນເນາະ. ພໍຊິເປີດໄດ້ແລ້ວນຸນ. ເອົາ ທີ່ຊິວ່າຂົນແຂນພໍ່ລ່ວງໝົດແລ້ວ. ຍັງຂົນໜຶ່ງ ຂົນໜຶ່ງຫາຍໄປແລ້ວ. ຂົນຫຍັງຫາຍໄປລະ? ຂົນໜຶ່ງອັນເດ້ຫາຍໄປ. ຂົນແຂນບໍ່ລະ? ໂດຍ ອັນໜຶ່ງ. ມາ ອາບແລ້ວບໍ່ນ້ຳມື້ນີ້ນະ? ມັນໜາວນ້ຳເດ້. ມາພີ່ນ້ອງເອີຍເນາະ. ມາແລ້ວກໍກຣີດໆໆ ໄດ້ພີ່ນ້ອງເອີຍເນາະ. ກຳລັງເດີນທາງມາຮອດມື້ນີ້ພີ່ນ້ອງເອີຍ ກ່ອງນີ້ກໍໄດ້ເນາະ. ແກະກ່ອງດຸຢູ່ ມານະ ຄັດເຕີຕົວນີ້ນະ ຄັດເຕີແກະ ນີ້ແກະໂລ້ ຄັ້ງແລກ ຊື້ມາແກະໂລ້. ແກະລາງວັນ. ລູກກໍຕື່ນເຕັ້ນ. ຍັງແມ່ນມີຂອງລັບບໍ່? ເຮີ້ຍ ມີຫຍັງວະ? ມັນເຫັນແລ້ວ ມັນເຫັນແລ້ວ. ນີ້ ແນມເບິ່ງກ່ອນ ລຸງກ່ອນ ນີ້ ເຫັນຫຍັງ? ເຫັນຫຍັງ? ເຫັນອັນນັ້ນນະ ມັນເຫັນແລ້ວ ນີ້ນະ ນີ້ ມັນເຫັນ. ວ້າ ສອງແມ່ ຄືຫຼາຍແທ້ອັນນີ້. ອ້າຍ ສອງແມ່ ມີແຕ່ສອງແມ່ເບິດເລີຍ. ແມ່ນບໍ່ລູກ? ແມ່ນ. ຄືມີແບບນີ້ບາດນີ້ ສອງແມ່. ບາດນີ້ພີ່ນ້ອງເອີຍ. ອັນນີ້ ແມ່ນແກະກ່ອງຜິດບໍ່ລູກ? ເບິ່ງດູ ເບິ່ງດູ ພໍ່ ອັນນີ້ບໍ່ແມ່ນຂອງເຮົາເບິດເດີລູກເດີ. ອັນນີ້ບໍ່ແມ່ນຂອງເຮົາເບິດ ຄືມີເປັນກ່ອງ ເປັນກ່ອງແບບນີ້ ອັນນີ້ແມ່ນຫຍັງອັນນີ້? ຕົວນີ້ນຳ. ແມ່ນຂອງເຮົາຢູ່ບໍ່ລະວ່າແມ່ນ ບໍ່ແມ່ນເອົາກ່ອງມາຜິດບໍ່? ບໍ່ ຖືກຢູ່. ຖືກຢູ່. ແມ່ນຫຍັງຊະຕົວນີ້? ແມ່ນຊື່ເຈົ້າຢູ່ບໍ່ລະ? ຕົວນີ້ເດ້. ຄືມີຫຼາຍຊັ້ນແທ້ອັນນີ້. ມັນເວົ້າແກະບໍ່ໄດ້ລູກເດີ. ມັນ ເຮີ້ຍ ເຮີ້ຍ ຕື່ນເຕັ້ນ. ສອງຫໍ່. ຮະ? ສອງຫໍ່ ມັນສອງຫໍ່ໄດ້. ເຮີ້ຍ ມັນມີຊື່ ມີຊື່ເວີຍ ມັນມີຊື່ຢູ່. ຄ່ອຍແກະລູກຫຼານ ຄ່ອຍແກະ. ຄ່ອຍແກະ ຄ່ອຍແກະລູກ. ນີ້ສອງຫໍ່. ໃຊ້ມີຊື່ຢູ່ລູກ ເບິ່ງຊື່ກ່ອນ. ໂຕ. ອ້າວ ໂມງ. ໂມງ ອ້າວ ໂມງ ຕື່ນເຕັ້ນນຳກວ່ານັ້ນເນາະ. ດຽວນຸດ ຟັງ ຟັງ ນຸດ ຟັງລູກ ມັນຈະມີຊື່ຢູ່ລູກນີ້. ໂຕ. ໂຕນີ້ຊື່ຫຍັງ? ຊື່ຫຍັງ? ໃຊ່ລູກ ເອົາມາເບິ່ງດູ. ເບິ່ງ. ຄືຫຼາຍອັນແທ້ນີ້ເນາະ. ຊື່ໃຜບໍ່ຮູ້ເດີ. ອໍ ໂຕ ພີ່ນ້ອງເອີຍ. ຊື່ໃຜ? ໃຊ່. ແກະແລ້ວກໍເອົາເຂົ້າກ່ອງ ບໍ່ເຫັນ ກ່ອນແລ້ວຈັ່ງແກະໂຕ. ແມ່ນໆ. ນີ້ນະ ມີແຕ່ຢູ່ໃນເຮືອນນີ້. ເອີ ໃຊ່ລູກ. ຊິມີຜູ້ໃດໄດ້ໂຊກດີນຳເລີຍເນາະ ມີລາຍຊື່. ມີລາຍຊື່ ລາຍຊື່. ລາຍຊື່ ຄືວ່າເປັນໂຕພາສາ ຍັງວ່າເປັນ ໂຕພາສາໃດ. ມັນແກະ ແຕ່ກໍໄມ່ໃຊ່ເຄື່ອງແປ. ບໍ່ ທາງເອື້ອຍເພິ່ນມາເຊີໄພພ້ອມໄດ໋ນີ້ນະ ຍັງບໍ່ໄດ້ຮູ້ໂຕນີ້ນະ ບໍ່ໄດ້ຮູ້ເລີຍນີ້ນະ ເຄື່ອງແຕ່ງນົງແຕ່ງໜ້າ ເຄື່ອງອີ່ຫຍັງນີ້. ຊື່ໃຜ? ອັນນັ້ນແກະເປັນຕາຢ້ານອີ່ຫຼີເນາະ ພຸ້ນນະ. ໂມງຄືເກົ່າ. ໃຊ່ນະລູກນະ. ມີຂອງນຸ່ນຢູ່ບໍ່? ຕື່ນເຕັ້ນ. ມັນກຳລັງຕີງໂມງນີ້. ຮະ? ມັນກຳລັງຕີງ. ໂມງມັນກຳລັງຕີງ. ເອົ້າ ໂມງມັນກໍຕີງແຫຼະ ໂມງເນາະ. ແກະແລ້ວກໍເອົາໄວ້ກ່ອງເກົ່າແລ້ວພໍ່. ເອີ ເອີ ນຸ່ນຈະພາແກະໄປເລື້ອຍໆລູກ. ເພາະວ່າມັນລົງສີແລ້ວ. ແມ່ນໆ ບໍ່ ສີອັນດຽວກັນເບິດເລີຍ ມຸງອັນດຽວກັນເບິດເລີຍແຫຼະ. ແກະແລ້ວເອົາເຂົ້າໃນກ່ອງເກົ່າ ແລ້ວກໍເອົາແກະໄປໃໝ່. ນີ້ຈະມີຊື່ຢູ່ນີ້ນະ ເພິ່ນຂຽນຊື່ໄວ້ຢູ່. ສອງນຸ່ນເລີຍ. ບໍ່ມີຂອງນຸ່ນເລີຍ. ສອງເງົາດຳກໍຈະໂມງ. ໂອ້ ບໍ່ເປັນຫຍັງ ຕົວໃດເພິ່ນແກະ ເຮົາກໍຈະເອົາແຍກໄວ້ນີ້. ເອົາມາດູ ເອົາກ່ອງມາ. ໄວ້ແລ້ວລູກ ໃນກ່ອງຂາດແລ້ວບໍ່? ກ່ອງຂາດແລ້ວ ບໍ່ຕ້ອງສົງໄສວ່າເປັນຍ້ອນຫຍັງເດີປ້າລຸງເອີຍ. ໃຊ່ລູກ ຍັງຢູ່ໃນກ່ອງອີກກ່ອງໜຶ່ງ ໄອ້ຕົວນີ້ເນາະ. ຊິໃສ່ຄືນໄວ້ຄືເກົ່າຫັ້ນນະ. ອໍ ໃຊ່ຕົວນີ້ບໍ່ແມ່ນເດ້. ກ່ອງຕົວນີ້ ກ່ອງຕົວນີ້ ເອີ ບໍ່ແມ່ນເນາະ. ເອົາສີກອອກເລີຍລູກ. ມ້ຽນໃຫ້ເຈົ້າຂອງເພິ່ນສີກເລີຍລູກ. ແມ່ນ ບໍ່ແມ່ນຂອງພໍ່ເບິດເດີລູກເດີ ນີ້ນະ ເພິ່ນຝາກມານະ. ເອົາມາຮູ້ວ່າເປັນມຸງນະ ເອົາໄວ້ຄືເກົ່າ. ໄວ້ຄືເກົ່າ ເພາະວ່າມີຫຼາຍຄົນໄດ໋ພີ່ນ້ອງເອີຍເນາະ ແຕ່ວ່າເຮົາບໍ່ຮູ້ວ່າແຕ່ລະຄົນຊິໄດ້. ພໍ່ຈະມ້ຽນມາ ນີ້ ມີຊື່ຢູ່ເດ້ແຕ່ລະອັນນີ້ ເຫັນບໍ່? ແຕ່ວ່າເບົາແສນອ່ານບໍ່ເປັນ. ແມ່ນ ພາສາອັງກິດ ເພາະວ່າເອື້ອຍເພິ່ນຊິບອກຢູ່ບໍ່ແລ້ວນະ. ແມ່ເອົາໂຕໃດອະ? ຢ່າເວົ້າແກະໂຕນັ້ນ ມັນແມ່ນຂອງແມ່ຢູ່ບໍ່ລະ ເນາະ. ແມ່ເອົາໂຕໃດວ່າຊັ້ນຕິ? ຢາກເອົາແມ່ໃຫ້ໂຕນີ້. ເອີ ແມ່ນຢູ່ລະລູກ ແມ່ນຂອງແມ່ບໍ່? ຢາກເອົາບໍ່? ຄືຫຼາຍກ່ອງແທ້ເນາະ. ຖືກຢູ່ລະບໍ່? ຖືກ. ບໍ່ເຫັນຊື່ເລີຍ ບໍ່ເຫັນຊື່ໃຜເລີຍ. ນຸ່ນຈະອ່ານເປັນຢູ່ບໍ່? ລອງອ່ານເປັນໂຕພາສາເວົ້າໃຫ້ ອັນນຸ່ນອ່ານເປັນຢູ່ຫາ ຍັງວ່າອ່ານໄດ້ບໍ່ພໍບໍ່ຈັກ. ອັນນີ້ ໃຊ້ໂຕນີ້ໄດ້ຈ້ະ ໃຫ້ດູ ໃຫ້ໂຕແກະເອົາໄວ້ແຫຼະ. ບໍ່ແມ່ນ ມັນຕ້ອງຢູ່ໃນອັນນັ້ນ ມັນໄດ້ບໍ່ ມັນຊ້ອນກັນ. ອໍ ຊ້ອນກັນສອງອັນບໍ່? ແມ່ນ. ເອີ ອັນນີ້ຂາວໆນີ້. ອໍ ໂຕນີ້ຍັງ ໂຕນີ້ນີ້ເນາະ. ແມ່ນແລ້ວ ໂຕນີ້ຍັງບໍ່ທັນໄດ້ມີ ເອົ້າ. ບໍ່ ອັນຂາວມັນຊິສົບໃສ່ກັນເນາະ. ອັນນີ້ ມັນຕ້ອງຢູ່ໃນກ່ອງໃດກ່ອງໜຶ່ງ ເຈົ້າລືມສົບໃສ່. ເອີ ໂຕນີ້ເນາະ. ເອີ ປິດໜ້າມັນນີ້. ມີພາສາອັງກິດຢູ່ ຂ້ອຍອ່ານບໍ່ເປັນດອກ. ພາສາບໍ່ເວົ້ານຳບໍ່? ແມ່ນ. ໃຫ້ນຸ່ນອ່ານຢູ່ຈັກໂຕ? ພາສາອັງກິດບໍ່ໄດ້ບໍ່? ຍັງບໍ່ໄດ້ຈັກໂຕບໍ່? ຄລິບນີ້ອາດຈະຍາວແດ່ເດີພີ່ນ້ອງເອີຍເນາະ. ພໍມາຮອບນີ້ຖືວ່າແບບຕື່ນເຕັ້ນແຮງພີ່ນ້ອງເອີຍເນາະ. ອັນນີ້ພໍ່ແກະເດີລູກເດີ ນີ້ເດີ ເພາະວ່າ ເພິ່ນເອົາມາໃຫ້ໃຜນີ້ ແມ່ນໆ ເພາະວ່າມັນມີ ໂຕນີ້ຈະເປັນເຄື່ອງແຕ່ງໜ້າພີ່ນ້ອງເອີຍເນາະ. ໂດຍ ນີ້ ໂອ້ຍ ລາວຢາກໃຫ້ແມ່ລາວເນາະ ລາວບໍ່ເຄີຍເຫັນແມ່ລາວແຕ່ງໜ້າຈັກເທື່ອ. ພີ່ນ້ອງເອີຍ ເບິ່ງແດ່ ມີແຕ່ຂອງແຕ່ງໜ້າໂດຍສະເພາະເລີຍນີ້. ໂດຍ ໂດຍ ນີ້ ຈັບນີ້ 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 ເອົາໄວ້ ເອົາໄວ້ໃຫ້ພໍ່ໄວ້ຄືເກົ່າໄປລູກ. ເພາະວ່າ ເອົາໃຫ້ແມ່ ຂອງນີ້ນະມີຫຼາຍຄົນເດ້ ເພາະວ່າແຊນຊິວ່າ ນີ້ ເຄື່ອງແຕ່ງໜ້າ ແປ້ງ ໂຕ ແລ້ວກໍມີ ມີກະເປົາພ້ອມເນາະ ມີຢານຳເດ້ພີ່ນ້ອງເອີຍເນາະ. ຕັ້ງໄວ້ເທື່ອ ກະເປົາງາມເລີຍ ນອນນອກກະຫຼອ ດຽວວ່າຊິເອົາອອກມາໃຫ້ເບິ່ງເບິດນີ້ແຫຼະເນາະ ແບບເຮົາ ແມ່ນໃນກ້ອງກໍຍັງບໍ່ຢາກຈົກອອກມາແລ້ວນີ້ນະ. ອໍ ມີຫຼາຍຢ່າງອີ່ຫຼີມື້ນີ້ ຫ້າມໃຫ້ລູກຈົກເດີ ເພິ່ນຈົກວ່າຜູ້ດຽວລະ. ອໍ ກະເປົາ ກະເປົາພ້ອມເນາະ. ກະເປົານີ້ ກະເປົານີ້ມີສອງໜ່ວຍພີ່ນ້ອງເອີຍເນາະ. ຖ້າຖາມເບິ່ງທາງອັນເອື້ອຍ ຖ້າຖາມເບິ່ງປ້າກ່ອນວ່າປ້າໃຫ້ໃຜ ຖ້າເປັນຂອງເຮົາແລ້ວເຮົາຈຶ່ງແກະລູກ. ມີແບບຂອງບ່າວແສນພາ ແລ້ວກໍມີແບບຂອງລຸ້ນນີ້ສອງແບບ. ເອົາສອງໜ່ວຍ ສອງກະເປົາສອງໜ່ວຍນີ້ຮູ້ແລ້ວຕົວນີ້ນະ ແສນກໍຮູ້ຢູ່. ໂດຍ ໂດຍ ຖ້າຖາມເບິ່ງປ້າເດີ ຖ້າ ເຮົາມີອີກເນາະ ທີ່ວ່າປ້າຝາກມາ. ອ້າວ ເບິ່ງຢູ່ລູກ ຫຼາຍແທ້ນີ້. ວ້າວ ວ້າວ ງາມແທ້ນີ້ ແມ່ນມີແຕ່ໜ່ວຍງາມ ກະເປົານີ້. ພີ່ນ້ອງເອີຍເນາະ ມີແຕ່ໜ່ວຍງາມໆເດີ ນີ້ເດີ. ແລ້ວກໍມີກາງເກງ ພີ່ນ້ອງເອີຍ. ໂອ້ໂທ້ ຄືເປັນສີໃຫຍ່ໆ. ເອີຍ ຜູ້ເພິ່ນມ່ວນໄປຊັ້ນແຫຼະ ຄົນພຸ້ນນະ ຄົນນ້ອຍພຸ້ນນີ້ ເພິ່ນມ່ວນໄປແບບນີ້ນີ້ເນາະ. ໂອ້ໂຫ ໃຫຍ່ເລີຍນີ້ເນາະ. ກວ່າພໍ່ເລີຍ ກວ່າພໍ່ເລີຍ. ນຸ່ນວ່າກວ່າພໍ່ເລີຍວ່າຊັ້ນ. ອ້າວ ໃຫຍ່ເດ້ພີ່ນ້ອງເອີຍ ເບິ່ງ ອັນນີ້ໃສ່ອັນນັ້ນໄດ້ເດ້ນີ້. ໂອ້ ມັນກໍໄດ້ເດ້ເນາະ ເນາະ. ອານົນມັນບໍ່ກົວພໍ່ແລ້ວ ພໍ່ຕື່ນຕົວເອງວ່າຕົວເອງ ມັນພໍດີແລ້ວ. ພໍດີຢູ່ເນາະ. ພໍດີເວລາເຮົານັ່ງນີ້ ແບບວ່າມັນບໍ່ອຶດອັດນະ. ໂອ້ໂຫ ໃສ່ຕົວນີ້ຊ້ອນອີກເບາະ. ມາແລ້ວກໍສົບໃສ່ເລີຍຕິ ຈັກເພິ່ນຊິໃຫ້ໂຕໄດ້ບໍ່ຕິ. ສອງໂຕພີ່ນ້ອງເອີຍເນາະ. ອໍ ນີ້ ແຕ່ແມ່ນບໍ່ ເພິ່ນວ່າມີແຕ່ວ່າພໍດີ ພໍດີຕິ. ຊົງແບບນີ້ເນາະ ໃສ່ແອວພີ່ນ້ອງເອີຍ. ກໍພໍດີຄໍເລີຍນະ. ຊົງເພິ່ນເປັນແນວນີ້ເນາະ. ອັນນັ້ນໃຊ້ຍ່າງໃນນັ້ນດຸ ປ້າລຸງເພິ່ນເບິ່ງນະ. ປົກກະຕິມາເພິ່ນກະເບິ່ງກາຕູນຂອງເພິ່ນນັ້ນແຫຼະພີ່ນ້ອງ. ອັນນັ້ນມື້ນີ້ກະເພິ່ນຕື່ນເຕັ້ນເດ້ມື້ນີ້ ເພິ່ນເຫັນກ່ອງ. ເດ້ພີ່ນ້ອງເອີຍ ໂທ້ ເບິດພີ່ນ້ອງເອີຍ ບາດນີ້ເນາະ. ໂທ້ ບໍ່ໄດ້ເຫັນທີ່ນອນບໍ່ດຳບໍ່ ກ້ອງ? ຮະ? ຮະ? ບໍ່ໄດ້ເຫັນ. ເພາະນ້ອງຊາຍເພິ່ນກໍມານອນຢູ່ເຮືອນນີ້ພີ່ນ້ອງເອີຍເນາະ. ຢ່າໄປເຮັດທີ່ນອນແຕ່ລະ ແກະຢູ່ໃນເຮືອນມື້ນີ້. ໂທ້ ມີຈັກ ນີ້ມີ ແມ່ວ່າ 3 ບວກ 5 ເປັນເທົ່າໃດ? ມັນຄືເປັນອອກມາເປັນອອກ ບໍ່ແມ່ນ ເປັນ 8. ຊັ້ນບໍ່ ມີຊື່ຢູ່ ຫາກບໍ່ຈັກຊື່ເດີ. ຈະລອງອ່ານອັນເອົາໂທລະສັບມາແປ 3 ບວກ 5 ວ່າແຕ່ວ່າມັນກໍຄືກັນແທ້ ມຸງຄືຈັ່ງວ່າຄືກັນຢູ່. ຫາກຄືວ່າເພິ່ນຂຽນຊື່ໄວ້ເນາະ ຕົວນີ້ ອັນກອງມຸນນະ ມັນເປັນຫຍັງເນາະ ມຸນນຳອັນນັ້ນ. ອັດຖືກຕົວບໍ່ມື້ຄືນ. ກ້ອງມັນຄືເປັນອັນນີ້ ພາສາອັງກິດນີ້ ກ້ອງມັນໝຸ່ນເນາະ ກ້ອງມັນນ້ອຍກວ່າໂມງບໍ່? ບໍ່ແມ່ນ ມາແຕ່ວິດມັນຍັງຢູ່ ເຮົາອ່ານບໍ່ເປັນບໍ່? ໃສ່ກ້ອງຜິດເດ້. ບໍ່ໄດ້ ຊິໄປຜິດຈັ່ງໃດເນາະ? ຂອງແມ່ເບິດນີ້ ໝຸນເຂົ້າກ້ອງຮຽບຮ້ອຍ ໄປແພັກອອກ ແພັກກັບຄືນໄປບາດນີ້ ແພັກກັບຄືນໄປເດີກ້ອງ. ອານົນຂີ່ຍົນໄປ ອານົນກັບຄືນໄປເດີ. ຂີ່ບໍ່ ຂີ່ບໍ່ຍົນ ນົນ ກ້ອງມັນ ອັນນີ້ຫຍັງ ບໍ່ເປັນຫຍັງດອກ ກ້ອງອັນນີ້ມັນ ອັນນີ້ເປັນຢາດຸ ຢາເດ້ ເປັນຢາຂອງໝໍຕຽງ ເພິ່ນຝາກມາໃຫ້ແມ່ບໍ່ຕຽງ ພີ່ນ້ອງ ມີຂອງບໍ່ຕຽງນຳພ້ອມເນາະ ນີ້ ສີ່ກ່ອງ ເປັນຢາອັນບຳລຸງໄຕນີ້ແຫຼະເນາະ ກ່ຽວກັບໄປຊີ້ແຫຼະ ທາງເອື້ອຍເພິ່ນຝາກມານະ ແລ້ວເຮົາກໍຕ້ອງໄດ້ເອົາໄປໃຫ້ທາງ ໄດ້ມອບໃຫ້ບໍ່ຕຽງເພິ່ນໂຕນີ້ເນາະ. ຮູ້ໄປແລ້ວໜຶ່ງເນາະ. ມີສ່ວນຂອງທາງບໍ່ຕຽງນຳ ແຕ່ວ່ານີ້ຄືວ່າແຊນນະຍັງບໍ່ໄດ້ຮູ້ເດ້. ມອນລົງອີກລູກ ພໍ່ຖ່າຍຄລິບຢູ່ລູກ ນົນ ມອນລົງອີກເດີລູກ ຜ່ອນສຽງລົງອີກລູກ ພໍ່ຖ່າຍຄລິບກ່ອນລູກ. ເອົາ ພີ່ນ້ອງເອີຍເນາະ ມີກະເປົານີ້ມີຈັກໜ່ວຍ? ໜຶ່ງເນາະ ກະເປົາແບບນີ້ນະ ຈະເປັນແບບທີ່ວ່າຂອງໝໍແສນພາຍຢູ່ຕອນນີ້ ພີ່ນ້ອງເອີຍເນາະ ມີໜ່ວຍໜຶ່ງນີ້ເນາະ ແລ້ວກະໂຕນີ້ຈະເປັນແບບລຸ້ນກ່ອນຫັ້ນ ອັນນີ້ລຸ້ນກ່ອນທີ່ວ່າແບບຄືຝາກໃຫ້ເຂົາວ່າໂອລິຫັ້ນເນາະ. ແລ້ວກະໂຕນີ້ກະຄືກັນ ນີ້ແບບນີ້ 10 ນຳ ພີ່ນ້ອງເອີຍເນາະ. ກະເປົາໂຕນີ້ສາມໜ່ວຍເນາະ ຢູ່ສາມໜ່ວຍ. ອັນນີ້ແບບມີຫິ້ວນຳໂຕນີ້ ຫິ້ວ ຂອງຜູ້ຍິງ ຂອງຜູ້ຍິງອັນນີ້ນະ ຕາເລັກຂອງຜູ້ຍິງ ເພິ່ນມີຍັດໃສ່ນຳອີກເຈົ້າເນາະ. ໂອ້ຍ ຍັດໃສ່ ຍັດໃສ່ພຸ້ງແລ້ວ. ພີ່ນ້ອງເອີຍເນາະ ໂຕນີ້ກະແບບຫິ້ວນີ້ ແບບຫິ້ວນີ້ກະມີສອງອັນເນາະ ແລ້ວກະແບບພາຍ ພີ່ນ້ອງເອີຍເນາະ. ໂຕນີ້ກະງາມໆເດ້ ພີ່ນ້ອງເອີຍ. ເປົາງາມໆເດີ. ນີ້ພີ່ນ້ອງເອີຍ ໂອ້ ກະເປົາພີ່ນ້ອງເອີຍ. ເອົາ ຖືວ່າດຽວຊິໃຫ້ທາງເອື້ອຍເພິ່ນເບິ່ງກ່ອນບາດນີ້ເດີເນາະ. ແລ້ວກະຊິມີແຕ່ເຮົາຄົບບໍ່ເນາະ ເອົາມາຢູ່. ມີກາງເກງສອງໂຕ ແລ້ວກະ ໂອ້ ເນາະ ແນວແຕ່ງໜ້ານີ້ ເປັນຂອງໃຜເດ ແນວແຕ່ງໜ້ານີ້ເນາະ. ເນາະ ໂຕ ແຕ່ງໜ້າ ແກະເບິ່ງກ່ອນໄດ້ບໍ່? ພໍດີແຫຼະ ອັນຖ້າເປັນນ້ອງຂ້ອຍ ແຕ່ງໜ້າໄປກ່ຽວເຂົ້າ. ແຕ່ງເປັນຢູ່ບໍ່ນີ້? ແຕ່ງໜ້າໄປກ່ຽວເຂົ້າແລ້ວພີ່ນ້ອງ ແນ່ ມີເບິດທຸກແບບອີ່ຫຼີເນາະ ທຸກສີເລີຍເນາະ. ຢ່າງໃດເນາະ ແຕ່ຄືບໍ່ມາຢູ່ເບື້ອງນີ້ມັນ ໂອເຄ ພີ່ນ້ອງເອີຍເນາະ ສະຫຼຸບໄປແລ້ວປະມານນີ້ ມີປະມານນີ້ເດີພີ່ນ້ອງເດີເນາະ. ກ່ອນອື່ນກະຂອບບຸນຂອບຄຸນຫຼາຍໆເດີເນາະ ທາງເອື້ອຍຈູລີ້ພີ່ນ້ອງເອີຍເນາະ. ເຄື່ອງຂອງທັງໝົດທັງມວນນີ້ ທາງເອື້ອຍຈູລີ້ເພິ່ນຝາກມາເນາະ ແລະບັດນີ້ແຕ່ລະຢ່າງແຕ່ລະອັນເນາະ ຊິເປັນຂອງໃຜກະຕິດຕາມເບິ່ງນຳກັນເພີ່ມເຕີມອີກເທື່ອໜຶ່ງ ໂຕນີ້ນະ ວ່າຊິເອົາໄປໃຫ້ໃຜນຳແດ່ເນາະ ຕິດຕາມເບິ່ງນຳກັນພີ່ນ້ອງເອີຍເນາະ. ກະ ແຕ່ວ່າໃນສ່ວນນີ້ເນາະ ກະມີຂອງບໍ່ແສນນຳພີ່ນ້ອງເອີຍເນາະ ແຕ່ວ່າກະຍັງບໍ່ຮູ້ວ່າ ອັນໃດນຳແດ່ເນາະ ເພາະວ່າມີຫຼາຍຄົນເລີຍພີ່ນ້ອງເອີຍເນາະ ເພິ່ນຊິໃຫ້ ຈັກແມ່ນໃຜແດ່ແຫຼະ ແຕ່ວ່າຈັກເພິ່ນຊິໃຫ້ໃຜແດ່ແຫຼະ ເຮົາຕ້ອງລໍຟັງຈາກທາງເອື້ອຍເພິ່ນເທື່ອໜຶ່ງ ເພາະວ່າເພິ່ນກໍບໍ່ໄດ້ບອກລະອຽດເດ້ ຄືທາງເອື້ອຍເພິ່ນກໍບໍ່ໄດ້ບອກລະອຽດວ່າເອົາໃຫ້ໃຜ ເອົາໃຫ້ໃຜຊີ້ນະ ເພິ່ນກໍຢາກແບບຢາກເຊີໄພວ່າຊັ້ນຊະເນາະ ຝາກມາແບບເຊີໄພ ແລ້ວກໍຕິດຕາມເບິ່ງ ຖ້າວ່າເອົາໃຫ້ໃຜກໍຄືຊິເຫັນໃນຄລິບພີ່ນ້ອງເອີຍເນາະ ບ່າວແສນກໍຄືຊິຖ່າຍຄລິບຢູ່ເນາະ ກະເປົາງາມເລີຍ ກະເປົາກໍງາມພີ່ນ້ອງເອີຍເນາະ ແກະເອົາໃນກະເປົາຜູ້ຍິງ ແຕ່ວ່າໃນນີ້ກະມີທາງແມ່ອານົນຢູ່ໃດ໋ ມີຊື່ຢູ່ ມີຊື່ຢູ່ ແຕ່ວ່າໃຫ້ ແຕ່ວ່າມຸງນີ້ແບບດຽວກັນເດ້ ບໍ່ໄດ້ກໍຢາກເບິ່ງຊື່ໆໄດ໋ ນີ້ກໍ ອໍ ມຸງນີ້ເບິ່ງເດີ ເບິ່ງລາຄາຢູ່ຫະ ມຸງນີ້ກໍຖືວ່າ ໂອ້ ເຕີບໜຶ່ງຢູ່ເດີພີ່ນ້ອງເອີຍເນາະ 245 ດອນ ປາ 245 ດອນເດ້ພີ່ນ້ອງເອີຍ ຖືວ່າລາຄາແພງເດ້ພີ່ນ້ອງເອີຍເນາະ ບໍ່ຕົກເປັນເງິນບ້ານເຮົານີ້ ໂອ້ໂຫ ໂອ້ຍ ສີ່ຫ້າລ້ານແນ່ນອນ ໂອ້ ໃຊ່ ຕ້ອງເປັນເງິນບ້ານເຮົານີ້ໂຫດເດ້ ແຕ່ວ່າມັນບໍ່ຄຸ້ມສ່ຳນີ້ບໍ່? ຮະ ອັນໃດ ຮະ ມັນກໍຍັງເຫຼືອຊິບໍ່ ເວລາສົກເຂົ້າໄປນະ ຮະ ເນາະ ຫຼືວ່າມັນມີກ່ອງໃດກ່ອງໜຶ່ງ ບໍ່ ມັນເປັນມ້ວນນີ້ເລີຍບໍ່? ນີ້ ເຫັນບໍ່? ເຮົາແທກເບິ່ງນີ້ ມັນກໍຍັງເຫຼືອ ເຫັນບໍ່ນີ້ນະ? ມັນເປັນ ພາກັນໄປຄົມລົງເນາະ ແຕ່ວ່າເພິ່ນບໍ່ຢາກໃຫ້ຖືກ ມັນຖືກຈໍເດ້ ແມ່ນແລ້ວເນາະ ເອົາເບິ່ງກ່ອນ ວ່າຊິຈັດໃໝ່ກ່ອນຊັ້ນນະ ເຮັດບໍ່ຖືກທາງເດ້ນີ້ ອັນນັ້ນຍວມຢູ່ກີ້ນີ້ເນາະ ອັນນັ້ນຍວມໃສ່ກີ້ນີ້ ແຕ່ວ່າມຸງນີ້ກະ ມຸງນີ້ເປັນລຸ້ນດຽວກັນເບິດເລີຍໄດ໋ແມ່ນບໍ່? ແມ່ນໆ ບໍ່ໄດ້ວ່າ ລຸ້ນດຽວກັນສີດຽວ ແບບວ່າຕົວໃດກໍໄດ້ຊີ້ນະ ແບບວ່າບໍ່ແມ່ນວ່າ ແຕ່ວ່າຫາກເພິ່ນມີຊື່ ເພິ່ນຂຽນຊື່ໄວ້ນີ້ ແຕ່ວ່າກ່ອງມັນເປື່ອຍກ່ອນເນາະນະ ພີ່ນ້ອງເອີຍ ວ່າໃຫ້ຮອດເຈົ້າຂອງເພິ່ນຊ້ຳ ເປື່ອຍກ່ອນເດ້ ນະ ຊ່ວຍເອົາເລີຍວ່າ ນະ ກ່ອງເປື່ອຍກ່ອນເລີຍ ບໍ່ເປັນຫຍັງ ມີຊື່ແທ້ໆ ອ່ານບໍ່ເປັນຕິ ເບິ່ງ ຂ້ອຍຊິໄປເອົາໂທລະສັບມາເປມັນກ່ອນເດີ ມາ ພີ່ນ້ອງເອີຍເນາະ ດຽວບ່າວແສນຊິ ເພາະວ່າມີຊື່ຢູ່ໃນນີ້ເນາະ ເພິ່ນຂຽນໄວ້ຢູ່ ຕ້ອງໄດ້ໃຊ້ຕົວຊ່ວຍ ອໍ ຕົວນີ້ຮູ້ແລ້ວ ແຕ່ວ່າບໍ່ເວົ້າ ອໍ ກໍຮູ້ແລ້ວ ເພາະເວົ້າໄດ້ອອກວ່າໄດ້ວ່າເນາະ ເປັນຕົວຊໍຕົວງໍກໍໄດ້ ໂອ້ ໂອ້ ຂີ້ຝຸ່ນ ຕົວນີ້ຂອງບ່າວແສນບາດນີ້ ເພາະວ່າບໍ່ມີຊື່ເດ້ ຂອງບ່າວແສນບໍ່ມີຊື່ ເພາະວ່າໂຕບໍ່ມີຊື່ ເພາະວ່າເປັນຂອງເຈົ້າຂອງຕິ ໂອ້ຍ ຊ່າງວ່າແທ້ເນາະ ບາດນີ້ເນາະ ໂຕບໍ່ມີຊື່ວ່າເປັນຂອງເຈົ້າຂອງຢູ່ເນາະ ຄືຊິແມ່ນ ຄືຊິແມ່ນຫັ້ນນະ ໂອ້ ພີ່ນ້ອງເອີຍເນາະ ວ່າແຕ່ເປັນຂອງເພິ່ນທີ່ວ່າເປັນເສດ ມັນຍັງບໍ່ມີຊື່ ໂອ້ ພີ່ນ້ອງເອີຍເນາະ ດີໃຈເດ້ ພີ່ນ້ອງເອີຍເນາະ ຈະໄດ້ໃສ່ມຸງອີກແລ້ວ ພີ່ນ້ອງເອີຍ ແມ່ນຢູ່ ລອຍ ງາມໆເລີຍເດ້ ມັນຕ້ອງໄດ້ຕັດກ່ອນເດ້ແມ່ເນາະ ນີ້ ຍາວ ມີແນວຕັດຢູ່ ເພາະວ່າມຸງຕົວນັ້ນກະທາງອ້າຍເພິ່ນເຄີຍຝາກມາໃຫ້ຢູ່ ແຕ່ວ່າມັນເບິດຖ່ານແລ້ວເດ້ ໂອ້ ພໍດີງາມເລີຍ ເບິດຖ່ານໄປຫາໃສ່ບໍ່ມີ ເບິດຖ່ານໄປຫາໃສ່ແຕ່ ຄັກໆ ພໍດີງາມເລີຍ ຊິໄດ້ໃສ່ມຸງແລ້ວບາດນີ້ເນາະ ນີ້ ພີ່ນ້ອງເອີຍ ນີ້ ລຳເຫຼື້ອມຄັກເນາະ ຄັກໆໆ ໜ່ວຍສີດຳ ສ່ວນໂຕກໍມັກສີດຳເດ້ ເລືອກມຸງ ປະເພດມຸງນະ ຊິໄດ້ໃສ່ມຸງອີກແລ້ວພີ່ນ້ອງ ບາດນີ້ເນາະ. ດີໃຈ ດີໃຈ. ແຕ່ວ່າທາງອ້າຍເພິ່ນເຄີຍຝາກມາຢູ່ ແຕ່ອ້າຍໜວດເຄີຍຝາກມາໃຫ້ຢູ່ມຸງ ແຕ່ວ່າມັນເບິດຖ່ານ ແລະ ບໍ່ແມ່ນເບິດຖ່ານບໍ ເຮົາເຄີຍໄປໃສ່ຖ່ານເທື່ອໜຶ່ງ ແລ້ວເຂົາວ່າເຂັມມັນ ຕ້ອງໄດ້ປ່ຽນເຂັມມັນຊີ້ ພີ່ນ້ອງເນາະ. ເອີ້ນໄອ້ໜວດບໍ່ດຽວນີ້ ເອີ້ນໄອ້ໜວດໄດ້ດິ. ພີ່ນ້ອງເອີຍເນາະ ເບິ່ງຢູ່ກະເປົາບາດນີ້ ອັນນີ້ຂອງແຕ່ງໜ້ານີ້ບໍ່ຮູ້ເດີ ຂອງແຕ່ງໜ້ານີ້ເດີ. ດີໃຈນະດຽວນີ້ ຫຼືວ່າເພິ່ນຝາກມາເຊີໄພແມ່ນຸ່ນບໍ່? ວ່າໂທດ ຄັນເຂົາວ່າເປັນຂອງເຈົ້ານີ້ ເຈົ້າໄດ້ແຕ່ງໜ້າກ່ຽວເຂົ້າ ໄປມີໂອກາດຊິໄປທ່ຽວ ຢ້ານມັນເຫິງນະ ກໍເລີຍແຕ່ງໜ້າ. ສະແດງວ່າເປັນແຄບຊູນໂຕນີ້ເນາະ. ສ່ວນນີ້ກໍຮູ້ແລ້ວວ່າເປັນຂອງໃຜພີ່ນ້ອງເອີຍເນາະ. ເປັນຢາ ເປັນຂອງແມ່ບ່າວຕຽງ. ຢາມາແຕ່ຕ່າງປະເທດ ແຕ່ກະຖ້າເອື້ອຍເພິ່ນກໍນັ້ນຢູ່ດອກ ເພິ່ນຊິບອກເນາະ ວິທີກິນພີ່ນ້ອງເອີຍ. ໂຕນີ້ສົ່ງນີ້ກະແຍກໄວ້ກ່ອນໄດ້ໃດ໋ ສົ່ງກະແມ່ນນີ້ ແມ່ນບໍ່? ມາແຕ່ແມ່ນ ໝາຍໄວ້ກ່ອນເລີຍຕິ ໝາຍໄວ້ກ່ອນເລີຍ. ມີໃບໃຫຍ່ສ່ຳນີ້ລະຕິ. ກະເປົານີ້ ໂອ້ ໂຕນີ້ກະງາມເດີ ເອົາຜູ້ຍິງເນາະ. ງາມໆ ພີ່ນ້ອງເອີຍເນາະ ກະທັດລັດເລີຍ. ມີກະເປົານຳພີ່ນ້ອງເອີຍ. ເປີດໃຫ້ເບິ່ງຄູ່ໃບເດີວ່າ ໂດຍ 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 ເປີດແລ້ວກະຊິແກະປິດໄວ້ເດ້ນີ້ນະ. ໄດ້ບໍ່ໄດ້ບໍ່ຈັກນະ ເປີດໃຫ້ເບິ່ງກ່ອນ ຢາກເບິ່ງເດ້ ຢາກເຫັນເດ້. ບໍ່ ແຕ່ຂ້ອຍກະຍັງບໍ່ໄດ້ຮູ້ເລີຍວ່າມີຂອງໃຜແດ່ເດ້. ເພິ່ນຝາກມານັ້ນຢູ່ ແຕ່ວ່າຍັງບໍ່ຮູ້ວ່າເປັນຂອງໃຜ. ອັນໂຕນີ້ເຫັນແລ້ວເນາະ. ໂດຍ ອັນນີ້ເປັນລາຍດອກເນາະ ດອກໄມ້. ຍັງບໍ່ໄດ້ເບິ່ງລາຄາຢູ່ເນາະ ເບິ່ງກ່ອນ ຍັງຂ້ອງໃຈຢູ່ເດ້. ບໍ່ເຫັນບໍ່ລາຄາ ໃໝ່ໆເລີຍເດ້. ບໍ່ມີເທື່ອ ຍັງເປັນເຄື່ອງໃໝ່ໆເລີຍພີ່ນ້ອງເອີຍເນາະ. ໃຊ້ ເຈົ້າຢາກເບິ່ງໂຕໃດ? ໂຕນີ້ບໍ່? ເບິ່ງເບິດສາມເລີຍ. ອໍ ເບິ່ງເບິດສາມເລີຍວ່າຊັ້ນພີ່ນ້ອງເອີຍ. ແກະກ່ອນເດີເນາະ. ເປັນຫຍັງລະວະເນາະ? ແກະແລ້ວເຮົາແກະເບິ່ງຊື່ໆເນາະ ເຮົາບໍ່ໄດ້ເອົາອອກວະ ຍັງເອົາໄວ້ບໍ່ຄືເກົ່ານະ. ຫັ້ນເດ ໂອ້ໂຫ ໂຕນີ້ແບບໄຮໂຊ ໄຮໂຊແຮງອີ່ຫຼີນີ້. ໂອ້ໂຫ ອໍ ແບບລຸ້ນແບບ ໄປທາງໃດເຂົາກໍວ່າເຈ້ໄດ້ນີ້ນະ. ຈັກມີບໍ່ມີນີ້ ຈັກມີບໍ່ມີອັນນີ້ນະ. ໄປທາງໃດເຂົາກໍວ່າເຈ້ໂລດອັນນີ້ນະ. ຖ້າມັນຖືກປຸ້ນກໍຊິຖືກປຸ້ນດ້ວຍກະເປົາໄປເດ້. ຖ້າປຸ້ນກໍປຸ້ນແບບວ່າ ແບບບໍ່ມີເງິນນະ ແລ້ວກໍ ອ້າວ ປຸ້ນແລ້ວເປັນເອມໄດ້ບາດນີ້ ອ້າວ ບໍ່ມີເງິນບາດນີ້. ດຽວເວົ້າຫຍອກໄປຊັ້ນແຫຼະພີ່ນ້ອງ ພໍໄດ້ຫົວເນາະ. ໂອ້ຍ ຄັນຢູ່ບ້ານຢູ່ເມືອງເຮົາ ແບບວ່າບໍ່ໄດ້ໃຊ້ດອກ ມັນແພງເນາະ. ບໍ່ໄດ້ເບິ່ງລາຄາໄດ້ກິນນີ້ ໃຜໄປກໍໄດ້ ຮູ້ແລ້ວວ່າມັນແພງ. ໂທ້ ພີ່ນ້ອງເອີຍ ເບິ່ງແດ່ ງາມຢູ່ເນາະ. ນະ ບໍ່ເຫັນນະ ລາຄາຈັກຢູ່ໃສນະ ເພິ່ນຍັງບໍ່ໄດ້ແກະເດ້. ເພາະວ່າຂ້ອຍຢ້ານເພິ່ນເອົາລາຄາອອກເດ້ ເພາະວ່າຢ້ານແບບວ່າພາສີຄິວຈັກແດ່ເນາະ. ພາສີເຫັນນະ. ຢູ່ໃນພີ້ ມີສາຍອີກແລ້ວຢູ່ໃນພີ້ນະ. ແບບເຮົາພາຍກໍໄດ້ເດ້ນີ້. ເຮົາຫິ້ວກໍໄດ້ເນາະ. ມີສາຍອີກແລ້ວພີ່ນ້ອງເນາະ. ອໍ ງາມເລີຍພີ່ນ້ອງເອີຍ ມີແຕ່ງາມໆເລີຍ. ແບບນີ້ເດ້ນີ້ ງາມບໍ່ແບບນີ້ກະ? ງາມຢູ່. ເປັນໂຕນີ້ MK ໄປຫິ້ວນະນີ້ເນາະ ໄປແບບຄຸນນາຍ ຄຸນນາຍແດ່ໜ້ອຍໜຶ່ງ. ປະມານນີ້ເນາະ. ເຈດີກໍຍັງບໍ່ຮູ້ວ່າເປັນຂອງໃຜເນາະ. ແມ່ນ ດຽວເພິ່ນແຈ້ງມາ ຂ້ອຍຊິເບິ່ງນຳຄລິບເດີພີ່ນ້ອງ ເປັນຂອງໃຜນຳແດ່ ມີຂອງໃຜນຳແດ່ເນາະ. ເພິ່ນຕິດໄວ້ຄັກອີ່ຫຼີໄດ໋ນະ. ວ່າຊິເບິ່ງລາຄາບໍ່ເຫັນ. ອ້າ ໂຕນີ້ໜັງຄັກອີ່ຫຼີ ຫາບໍ່ຮູ້ເປັນແບຣນຫຍັງໂຕນີ້ນະ ເພາະວ່າບໍ່ມີໂລໂກ້ເນາະ. ບໍ່ໄດ້ກໍບໍ່ມີ. ອໍ MK ຄືກັນ. ນີ້ໆໆໆ ເພິ່ນບັງໄວ້ຢູ່ ນີ້ ແຕ່ວ່າເພິ່ນແບບວ່າເອົາແບບພື້ນລຽບຊີ້ນະ ແບບບໍ່ມີໜັງສືຫຍັງນີ້ນະ. ໂທ້ ແຕ່ວ່າກະເປົາອັນນີ້ ໂຕຜູ້ຍິງນີ້ບໍ່ມີລາຄາທີ່ໃສ່ເດີ ເພາະວ່າຢ້ານແພງ ແບບວ່າ ອີ່ຫຼີ ຢ້ານເຫັນລາຄາແລ້ວຢ້ານບໍ່ກ້າໃຊ້ນະ. ຊື້ຂະໜົມໄວ້. ເອົາ ພີ່ນ້ອງ ປະມານນີ້ແຫຼະເນາະ. ດຽວທາງບ່າວແສນຈະຖາມໄຖ່ທາງເອື້ອຍຈູດີ້ອີກຮອບໜຶ່ງກ່ອນເນາະ. ຖືວ່າຄົບໝົດແລ້ວບາດນີ້ເນາະ. ດີໃຈພີ່ນ້ອງເອີຍ. ແລ້ວກໍກະໂປງກະເປົານີ້ກໍມີສາມໜ່ວຍ. ຫາກທາງເອື້ອຍເພິ່ນວ່າມີໃຫ້ບ່າວແສນອີກໜ່ວຍໜຶ່ງຢູ່ເນາະ ກະເປົານີ້. ໂອ້ ກໍເອົາໄວ້ເນາະ. ໂອ້ ໄດ້ມາ ໄດ້ກໍເອົາໄວ້. ໄປເອົາໄວ້ ເພາະວ່າລາວຖາມວ່າ ບ່າວແສນຢາກໄດ້ບໍ່ແບບນີ້ຊີ້ນະ ກໍເລີຍວ່າຊິນັ້ນບາດນີ້. ໄດ້ບັດເວລາເຮົາຊັກເຮົາຢາກ ແມ່ນໆ ມາປ່ຽນກັນເນາະ. ແຕ່ວ່າແບບນີ້ແບບລຸ້ນກ່ອນນັ້ນ ອັນນີ້ນະ ແຕ່ວ່າແບບນີ້ນະ ແບບຄືຂ້ອຍລຸ້ນພາຍ ລຸ້ນຂ້ອຍພາຍເດ້ ພາຍນັ້ນເດ້. ຕົວນີ້ເລີຍນີ້ ງາມໆ ພີ່ນ້ອງເອີຍເນາະ. ເອົາ ເວລາກໍຄືຊິຍືດຍາວແລ້ວແຫຼະ ບາດນີ້ພີ່ນ້ອງເອີຍເນາະ. ດຽວຊິຖາມໄຖ່ທາງເອື້ອຍເພິ່ນກ່ອນວ່າ ມີຂອງໃຜຂອງໃຜແດ່ ແລ້ວກໍເຮົາຊິເອົາໄປມອບໃຫ້ເພິ່ນເນາະ. ຈັ່ງໃດກໍຂໍຂອບບຸນຂອບຄຸນທາງເອື້ອຍຈູດີ້ຫຼາຍໆເດີ ເອື້ອຍເດີເນາະ ທີ່ວ່າຢາກໃຫ້ທາງພວກນ້ອງນຸ່ງເນາະ ໄດ້ໃຊ້ຂອງດີໆ ພີ່ນ້ອງເອີຍເນາະ. ກໍຂໍໃຫ້ເອື້ອຍຢູ່ດີມີແຮງເນາະ ສຸຂະພາບຮ່າງກາຍແຂງແຮງເດີ ປາສະຈາກໂລກໄພໄຂ້ເຈັບທັງປວງເນາະ. ຂໍໃຫ້ມີອາຍຸໝັ້ນຍືນຍາວ ຢູ່ດີມີແຮງເນາະ ໄປມາທາງໃດກໍຂໍໃຫ້ເດີນທາງຕະຫຼອດປອດໄພເດີ ເອື້ອຍເດີເນາະ. ກິດຈະການງານອັນໃດກໍຂໍໃຫ້ຈະເລີນຮຸ່ງເຮືອງກ້າວໜ້າຕໍ່ໄປເດີ ເອື້ອຍເດີເນາະ ສາທຸເນາະ. ດີມຸກດີໃຈທາງນ້ອງນຸ່ງກໍທີ່ວ່າໄດ້ໃຊ້ເຄື່ອງຂອງດີໆ ພີ່ນ້ອງເນາະ. ທາງເອື້ອຍເພິ່ນຕັ້ງມຸກຕັ້ງໃຈ ຫຼືວ່າໃສ່ໃຈເນາະ ຝາກມາໃຫ້ໄດ້ໃຊ້ໄດ້ສອຍ ພີ່ນ້ອງເອີຍເນາະ. ກະຂໍຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍ. ທາງພວກນ້ອງນຸ່ງກໍບໍ່ມີຫຍັງຕອບບຸນແທນຄຸນເນາະ ມີແຕ່ຄຳອວຍໄຊໃຫ້ພອນໃຫ້ຢູ່ດີມີແຮງ ພີ່ນ້ອງເອີຍເນາະ. ກະດີມຸກດີໃຈຫຼາຍມື້ນີ້ ໂທ້ ຖືວ່າມັນເປັນມູນຄ່າຢູ່ນີ້ກະບໍ່ໄດ້ທຳມະດາເດ້ ບໍ່ແມ່ນເບິດເປັນເທົ່າໃດພັນຢູ່ບໍ່? ເປັນເທົ່າໃດພັນເດ້ເນາະ. ພີ່ນ້ອງເອີຍ ເອົາ ສ່ຳນັ້ນແຫຼະເດີພີ່ນ້ອງເດີ. ຈັ່ງໃດກໍຊິໄດ້ລ່ຳລາໄປກ່ອນແລ້ວ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ສະບາຍດີພີ່ນ້ອງເອີຍ.